ວ່າຈັ່ງໃດ? ລາວວ່າບາງທີເຂົ້າ ບາງທີບໍ່ໄດ້ເຂົ້າ ອ້າຍເມືອເລີຍ. ແລ້ວນ້ອງກໍວ່າ ເຂົ້າມາເອົາໜໍ່ໄມ້ກ່ອນ ນ້ອງໄປຫາເອົາມາໃຫ້ແລ້ວ. ແຕ່ບໍ່ເຫັນເພິ່ນເຂົ້າມາ. ນະຕອນນີ້ກໍຍັງບໍ່ເຫັນຢູ່. ໂອ້ ສະແດງວ່າເມືອເລີຍຊັ້ນເນາະ. ເບິ່ງແໜ່ພີ່ນ້ອງເອີຍ ນ້ຳຈິດນ້ຳໃຈນັ້ນນະເນາະ. ຈັ່ງແມ່ນງົດງາມແທ້ໆ. ໄປຫາໜໍ່ໄມ້ມື້ເຊົ້ານີ້ ຕຽມໄວ້ເປັນຂອງຝາກຂອງຕ້ອນໃຫ້ທາງບ່າວໄດບໍ່? ໂດຍ. ພັດບ່າວໄດພັດບໍ່ໄດ້ແວ່ເຂົ້າມາຊ້ຳ. ໂດຍ. ຢ້ານພ້າວເມືອບໍ່ຈັກເນາະ. ໂດຍ. ນ້ຳບໍ່ຫຼາຍບໍ່? ເປັນ ຫຼາຍ ຂີ່ເຮືອເອົາ. ຂີ່ເຮືອເອົາ. ໂດຍ. ວ່າ ເບກມາແຕ່ໄກໆພຸ້ນ ເນາະ. ອຸດສ່າໃຫ້ບ່າວໄດ ບ່າວໄດບໍ່ເຂົ້າມາ. ໂອ້ຍ ບ່າວໄດເອີຍ. ມາຕໍ່ກັນບາດນີ້ພີ່ນ້ອງເອີຍ. ໂດຍ. ເຮັດຫຍັງເດ້ເນາະ ສຽງປຸງປຸງປຸງ ປຸງປຸງປຸງຢູ່. ເອົາ ພົບເຈີກັນເດີພີ່ນ້ອງເດີ ໃນຄລິບນີ້ເນາະ. ແດດອອກແດ່ແລ້ວບາດນີ້ ພໍໄດ້ສ່ອງຫູສ່ອງຕາແດ່. ບາງໜຶ່ງນີ້ມືດກຶມືດກ້ອມພີ່ນ້ອງເອີຍ. ພໍດີທາງບ່າວຕູນໄດ້ແວະວຽນເຂົ້າມາຫາທາງນ້ອງຫົວອີກຄັ້ງໜຶ່ງເດີພີ່ນ້ອງເດີເນາະ. ເຂົ້າມາຢ້ຽມຢາມຖາມຂ່າວທາງນ້ອງເພິ່ນກ່ອນ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນໃນລະຫວ່າງຄລິບນີ້ພີ່ນ້ອງເອີຍ. ເອົາ ຫຼັງຈາກທີ່ທາງບ່າວຕູນໄດ້ເຂົ້າມາຫາທາງນ້ອງເພິ່ນມື້ວານນີ້ ກໍເປັນຄັ້ງແລກວ່າຊັ້ນຊະເນາະ. ທາງພໍ່ແມ່ພີ່ນ້ອງເພິ່ນກໍ ໂອ້ຍ ຊື່ນຊົມທາງນ້ອງເພິ່ນເຂົ້າມາຫຼາຍເດ້ພີ່ນ້ອງເອີຍ. ກິລິຍາມາລະຍາດທ່າທາງວ່າຊັ້ນ ຄືກັນກັບນ້ອງກຶເລີຍວ່າຊັ້ນເນາະ. ເປັນຄົນອັດທະຍາໄສດີພີ່ນ້ອງເອີຍ ມີນ້ຳຈິດນ້ຳໃຈເນາະ ຕໍ່ທີມງານ ແລ້ວກະຫຼາຍຜູ້ຫຼາຍຄົນເນາະ ກະຊ່ອຍນ້ອງເພິ່ນແດ່ເດີ ບ່າວຕູນເດີວ່າຊັ້ນ. ຂໍວິງວອນທາງຜູ້ໃຫຍ່ທາງບ່າວຕູນເນາະ ເລື່ອງນ້ຳບາດານວ່າຊັ້ນເນາະ. ມີຫ້ອງນ້ຳແລ້ວ ບໍ່ມີນ້ຳໃຊ້ກໍປານບໍ່ວ່າແລ້ວວ່າຊັ້ນເນາະ. ກະເບິ່ງໄປນຳກັນນີ້ແຫຼະພີ່ນ້ອງເອີຍ ກະແມ່ນຢູ່ດອກເນາະ. ເລື່ອງນ້ຳເລື່ອງໃນໂຕນີ້ກໍສຳຄັນ ຄືເວົ້າຫັ້ນແຫຼະ. ແລ້ວກະມາອີກເລື່ອງໜຶ່ງພີ່ນ້ອງ ທີ່ພີ່ນ້ອງເພິ່ນຄອຍໃຫ້ສະໜັບສະໜູນ ຖ້າວ່າເປັນໄປໄດ້ວ່າຊັ້ນ ເລື່ອງເຮືອນເລື່ອງຊານ ຖ້າເປັນໄປໄດ້ນີ້ສ້ອມແຊມເນາະ ຖ້າວ່າມີງົບຜູ້ໃຫຍ່ເຂົ້າມາສ້ອມແຊມໃຫ້ນ້ອງເພິ່ນແດ່ເດີວ່າຊັ້ນ. ເພາະວ່າໄມ້ຕອກຂອງຕາມີຫຍັງມັນກໍດີເບິດຢູ່ ແຄ່ວ່າປ່ຽນຜົງປ່ຽນຜ້າວ່າຊັ້ນເນາະ ກະຊິດີຂຶ້ນຫຼາຍເນາະ. ເອົາ ດຽວທາງບ່າວຕູນຊິນຳກັນອີກຮອບໆໜຶ່ງເນາະ ຍ່າງວົນໆຮອບໜຶ່ງ ກະແມ່ນຄວາມຢູ່ດອກພີ່ນ້ອງເອີຍ. ນີ້ແຫຼະ ໄມ້ປົງໄມ້ແປ້ນ ນ້ຳໃຊ້ນີ້ກະຊິບໍ່ຫຼາຍປານໃດດອກ ສັງກະສີນຳແດ່ ປະປົນກັນໄປເນາະ. ມັນລົດຈັກຮ້ອນແດ່ແຫຼະ ຄຳວ່າພື້ນຍາມຕົກກັນແລ້ງໆເນາະ. ຫົວຍາວ ສະບາຍດີເດີ. ຫຼໍ່ໄດ໋ນີ້ ຍິ້ມເປີຍໆເນາະ. ໃສນ້ອງເພິ່ນຢູ່ໃສບໍ່ຍາວ? ໂອ້ ລາວຕຳແຈ່ວຕຳຕຳຢູ່. ໂອ້ ແມ່ນບໍ່ເຮີ້ຍ? ບໍ່ກິນບໍ່ໄດ້ ໄດ້ຜິດຮີດອີກ. ວ້າ ໂອ້ຍ ຕາຍ ຕື່ນເດ້ ເວີຍ. ຢູ່ໃສນ້ອງ? ເຮັດກິນຢູ່. ໄດ້ຫຍັງເດ້ ອັນ ຈູ້ກັນກິນບາດນີ້ ຮະ? ໃຊ້ອັນຂຶ້ນນີ້ບໍ່? ຂໍອະນຸຍາດຂຶ້ນນີ້ເດີ. ອຶບ ຫຍັງຄືຈະວ່າເປົ່າກຸລຸກກຸກົວຢູ່ບາດນີ້? ຂົວຈິລໍ ຂົວຈິລໍ. ໃຜໄປຂຸດນະ? ແມ່ໄປຂຸດບໍ່ແມ່ນີ້? ໃສ? ຮຶບ ອໍ ຄືຫຼາຍແທ້ເຮີ້ຍ. ຢາກມືດແດ່ເດີພີ່ນ້ອງເດີ. ຂົວຈິລໍ. ໂດຍ. ໃສ່ກັບໜໍ່ໄມ້ສົ້ມຄືເກົ່າບໍ່? ໂດຍ. ສະບາຍດີລະ. ສະບາຍດີ ສະບາຍດີ. ມື້ເຊົ້ານີ້ຝົນຕົກຫຳ? ບໍ່ ບໍ່ໄດ້ຕົກ ຕົກບໍ່ໄດ້ແຮງ ຕົກບໍ່ແຮງປານໃດ. ໂດຍ ໄປຫາໜໍ່ໄມ້ໃຫ້ບ່າວໄລ ບ່າວໄລເມືອແລ້ວ. ເມືອແລ້ວລະ. ເອົາ ເພິ່ນບໍ່ໄດ້ແວະມາຫາບໍ່? ບໍ່. ເອົາ ເຊັດໄປບອກເພິ່ນວ່າໃຫ້ເຂົາມາເອົາໜໍ່ໄມ້ເດີ ນ້ອງໄປຫາໃຫ້. ໂອ້ ຊ່ວງນັ້ນມັນກໍຝົນຕົກຄືວ່າຫັ້ນແຫຼະ. ລາວວ່າແນວໃດຊະ? ລາວວ່າຈັ່ງໃດ? ລາວວ່າບາງທີເຂົ້າ ບາງທີບໍ່ໄດ້ເຂົ້າ ອ້າຍເມືອເລີຍ. ແລ້ວນ້ອງກໍວ່າ ເຂົາມາເອົາໜໍ່ໄມ້ກ່ອນ ນ້ອງໄປຫາເອົາມາໃຫ້ແລ້ວ. ແຕ່ບໍ່ເຫັນເພິ່ນເຂົ້າມາ. ນະຕອນນີ້ກໍຍັງບໍ່ເຫັນຢູ່. ໂດຍ. ໂອ້ ສະແດງວ່າເມືອເລີຍຊັ້ນເນາະ. ເບິ່ງແໜ່ພີ່ນ້ອງເອີຍ ນ້ຳຈິດນ້ຳໃຈນັ້ນນະເນາະ. ຈັ່ງແມ່ນງົດງາມແທ້ໆ. ໄປຫາໜໍ່ໄມ້ມື້ເຊົ້ານີ້ ຕຽມໄວ້ເປັນຂອງຝາກຂອງຕ້ອນໃຫ້ທາງບ່າວໄດບໍ່? ໂດຍ. ພັດບ່າວໄດພັດບໍ່ໄດ້ແວ່ເຂົ້າມາຊ້ຳ. ໂດຍ. ຢ້ານພ້າວເມືອບໍ່ຈັກເນາະ. ໂດຍ. ໂອ້ຍ ເປັນທາງຜ່ານຢູ່ກໍໄດ້ພີ່ນ້ອງເອີຍ. ໄວ້ກິນເທົ່ານັ້ນແຫຼະ. ໄດ້ຫຼາຍເຕີບບໍ່? ເດ້ ໃນກະສອບ. ໃສ ໂຕນີ້ບໍ່? ແມ່ນ. ໜໍ່ໄມ້ຫຍັງນີ້ນ້ອງ? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ປ້າ ຄືຊິວ່າມີແຕ່ອັນງາມໆແທ້ອັນນີ້. ເບິ່ງແນ່ພີ່ນ້ອງ. ໂອ້ ໂອ້ຍ ຕົ້ມຈ້ຳແຈ່ວເນາະ. ເບິ່ງແນ່ ປາດໂທ້ ເຄິ່ງກະສອບພໍດີ. ກໍຊິໄດ້ຕົ້ມເທົ່ານັ້ນແລ້ວຊັ້ນບາດນີ້ເນາະ. ນ້ອງກໍຕົ້ມແລ້ວ. ຕົ້ມກໍຕົ້ມ ມີແລ້ວບໍ່? ໂດຍ. ອັນນັ້ນໃຫ້ບ່າວໄລ ແຕ່ບ່າວໄລບໍ່ເຂົ້າມາ. ບໍ່? ໂດຍ. ເຮັດຈັ່ງໃດຊັ້ນບາດນີ້ເຮີ້ຍ? ຮະ? ວ່າຊິໃຫ້ພວກອ້າຍ ແຕ່ພວກອ້າຍບໍ່ໄດ້ເມືອ. ຊິຕົ້ມໃຫ້ພວກອ້າຍສຸກິນມື້ອື່ນ. ຊິຕົ້ມໄວ້ເທົ່ານັ້ນແຫຼະເນາະ. ໂດຍ. ມີແຕ່ຕົ້ມໄດ໋ພີ່ນ້ອງ. ໂຕ ຄືສະແດງວ່າຫຼາຍ ຍັງຫຼາຍຢູ່ເດ້ນີ້ເນາະ. ໂດຍ. ຍັງພໍໄດ້ກິນຢູ່ເນາະ. ໂດຍ. ໂອ້ ໄປຫາດົນເຕີບບໍ່ ຈຶ່ງໄດ້ຊ່ຳນີ້? ໄກ ດົນ ພຸ້ນ ຂ້າມເຊອີກ. ຂ້າມໄປຝັ່ງພຸ້ນ. ແມ່ນ. ນ້ຳບໍ່ຫຼາຍບໍ່? ຫຼາຍ ຂີ່ເຮືອເອົາ. ຂີ່ເຮືອເອົາ. ໂດຍ. ວ້າ ແບກມາແຕ່ໄກໆພຸ້ນ ເນາະ. ອຸດສ່າໃຫ້ບ່າວໄລ ບ່າວໄລບໍ່ເຂົ້າມາ. ໂອ້ຍ ບ່າວໄລເອີຍ ເບິ່ງນີ້ເດີ ນ້ອງເພິ່ນນັ້ນອຸດສ່າໄປຫາໜໍ່ໄມ້ມາຝາກມາຕ້ອນ ພັດບໍ່ເຂົ້າມາເອົານຳນ້ອງ ວ່ານຳນ້ອງເພິ່ນຊ້ຳ. ເຮີ້ຍ ເນາະ ຄຳວ່າໃກ້ມື້ຊິເມືອໄດ້ໄຄຢູ່ດອກ ຄຳວ່າມື້ດຽວກັນກໍຍັງວ່າພໍໄດ້ອັນນັ້ນແດ່ ທາງບ່າວຕູນກໍໄດ້ເນາະ. ເຮັດຖົງໄວ້ຢູ່ບໍ່ເນາະ? ເຮັດຖົງເຮັດລອງໄວ້ຢູ່ບໍ່ໜໍ່ໄມ້? ບໍ່ໄດ້ເຮັດເລີຍບໍ່? ໂດຍ. ຄືວ່າຕົກແລ້ງກໍຍັງວ່າພໍໄດ້ມີກິນຢູ່ເນາະ ໄປຫາກໍພໍໄດ້ກິນຢູ່ ເພາະວ່າມັນງ່າຍເດ້ພີ່ນ້ອງ ອັນຢູ່ທາງເຊໂປນນີ້ນະ ຊ່ວງແລ້ງໆນີ້ກໍໄປຫາໜໍ່ຫາແໜງເພິ່ນກໍຍັງພໍໄດ້ແກງຢູ່ເນາະ. ແມ່ນ. ບັດຢູ່ທາງບ້ານອ້າຍບັດຊ່ວງແລ້ງກໍບໍ່ມີ ກໍບໍ່ມີອີ່ຫຼີເດ້ ນອກຈາກວ່າໜໍ່ໄມ້ເພິ່ນປູກ ໜໍ່ໄມ້ອັນນັ້ນນະ ຫົດນ້ຳຫົດໃນເອົານະ ພໍໄດ້ກິນຢູ່. ໜໍ່ໄມ້ກໍໃກ້ຊິໝົດແລ້ວ. ເພາະວ່າມັນຊິແຕກຕ່າງກັນຫັ້ນນະ ກໍຊິວ່ານີ້ນະ ມັນໂດດ ໂອ້ຍເນາະ. ເອົາ ໄວ້ລອບໜ້າລອບໃນພຸ້ນແຫຼະ ຈັ່ງສົງໄສເພິ່ນພ້າວບໍ່ຈັກ ເພິ່ນຈັ່ງບໍ່ໄດ້ອັນເຂົ້າມາເນາະ. ອັນນີ້ອັນກະສອບຫຍັງຊະນ້ອງ? ສອບເຂົ້າບໍ່? ໂດຍ. ເຂົ້າໄຮ່ນີ້ບໍ່? ແມ່ນ. ໄດ້ຈັກສອບມານະ? ຫົກສອບ. ເບິດແລ້ວບໍ່ບາດນີ້ນະ? ໂດຍ. ໄດ້ຫົກສອບ. ໂດຍ. ເວົ້າແລ້ວກໍຂໍອະນຸຍາດເດີ ອັນ ໂດຍ ໄດ້ຂຶ້ນມາແລ້ວກໍ ອັນ ຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງນຳກັນໄດ້ບໍ່? ໄດ້. ເພາະບໍ່ຕູນກໍຕ້ອງຖາມກ່ອນເດ້ພີ່ນ້ອງ ຢ້ານວ່າເພິ່ນບໍ່ອຳນວຍຄວາມສະດວກເນາະ. ເພາະສະນັ້ນແລ້ວ ຖືໂອກາດຖ່າຍໃຫ້ທາງ FC ເພິ່ນໄດ້ເຫັນນຳກັນວ່າຊັ້ນຊະເນາະ. ເຮືອນນ້ອງເພິ່ນນອນນຳກັນ ແມ່ນ້ອງເພິ່ນນີ້ ແລ້ວກໍນ້ອງອີກຜູ້ໜຶ່ງ ສາມຄົນວ່າຊັ້ນຊະເນາະ. ກໍບໍ່ໄດ້ມີຫຍັງເດ້ເນາະ ໂລ່ງໆເລີຍເນາະ. ໂດຍ. ນີ້ພີ່ນ້ອງ ແມ່ນຫຍັງນະຫຳ? ຂຶ້ນໄປຫຍັງນັ້ນ? ຕາກກ້ວຍ. ຕາກກ້ວຍບໍ່? ວ່າຊິຖາມຢູ່ມື້ວານນີ້ ອັນທີ່ອ້າຍເຫັນນັ້ນ ວ່າຢາກຖາມວ່າມັນຕາກຫຍັງມື້ວານນີ້ນະ? ອັນຢູ່ໃນອັນນັ້ນນະ ຢູ່ໃນໝ່ອງທີ່ນ້ອງເຈົ້າໄປຕາກມື້ກີ້ນີ້ ເຫັນຢູ່ມື້ວານນີ້ ຢູ່ໃນເທິງນະ ຕາກຫຍັງ? ຕາກປາຫຼືຕາກກ້ວຍ? ກ້ວຍ. ກ້ວຍບໍ່? ໂດຍ. ເປັນຫຍັງຄືຈຶ່ງເລືອກຕາກຢູ່ໝ່ອງຫັ້ນ? ບໍ່ຮູ້ນຳນ້ອງ ນ້ອງ ບໍ່ເປັນຄົນຕາກ ຢູ່ລຸ່ມພີ້ກໍໄດ້ຢູ່ ກໍນີ້ແຖວໆນີ້ ນີ້ ຢື້ໃສ່ຢູ່ນີ້ ຊົງຊິງ່າຍແທ້ອ້າຍວ່າ. ເຫັນຫັ້ນນະພີ່ນ້ອງ ມື້ວານນີ້ກໍແມ່ນ ມັນແມ່ນກະດົ້ງກະໂຕກຫຍັງຫັ້ນນະ ເອົາຜ້າພັດລົມນີ້ແຫຼະ ແມ່ນບໍ່? ຕາກຢູ່ມື້ວານນີ້ ກໍເລີຍວ່າມັນແມ່ນຫຍັງ ປາບໍ່ນະ. ກໍໄດ້ເບິ່ງ ເບິ່ງມື້ວານນີ້ ວ່າຊິຖາມ ກໍລືມຊ້ຳ ມື້ວານນີ້ນະ. ໂອ້ຍເນາະ ອັນນີ້ເປັນເຂົ້າໄຮ່ພີ່ນ້ອງນະ. ໂດຍ. ເຂົ້າປູກກໍຢູ່ໃນນີ້ບໍ່? ໂດຍ. ຂໍອະນຸຍາດເດີພີ່ນ້ອງເດີ. ໜັກຢູ່ບໍ່ເນາະ? ໜັກ. ຮະ? ສອບກະສອບມັນຍືດນີ້ຊ້ຳເນາະ. ໂອ້ຍ ພໍແຮງແຫຼະ. ສອງ ສີ່ ຫົກ ໜູກັດນຳແນ່ບາດນີ້. ບໍ່ມີເຫຼົ້າໃສ່ບໍ່? ເຫຼົ້າເຂົ້າໄດ໋. ບໍ່ມີ. ບໍ່ ໄດ້ມາກໍແມ່ນໃສ່ກະສອບຈັ່ງຊີ້ບໍ່ເນາະ? ໂດຍ. ເອົາ ເບິ່ງອີກຄັ້ງໜຶ່ງເດີພີ່ນ້ອງເດີເນາະ. ກະ ໂອ້ ໂລ່ງໆແນວນີ້ເລີຍເນາະ. ໂດຍ. ໄມ້ຕອກຂອກຕາ ຝາແອ້ມເຮືອນນີ້ກະ ເອົາສັງກະສີຂັ້ນເອົາໃນສ່ວນໜຶ່ງ ວ່າຊັ້ນຊະເນາະ. ທາງນ້ອງຢູ່ໃສ? ພັກຢູ່ພຸ້ນບໍ່? ນອນຢູ່ພຸ້ນບໍ່? ໂດຍ. ໂອ້ ໃຊ້ທາງແມ່ນອນນີ້? ແມ່ນ. ສາດກໍບໍ່ມີປູບໍ່ເຮີ້ຍ? ຮະ? ບໍ່ມີ. ສາດພື້ນດຽວນີ້? ໂດຍ. ປາດໂທ້ ມັນບໍ່ເຢັນບໍ່ໂທ້ບໍ່ເນາະ? ຍາມໜ້າໜາວຊິບໍ່ເຢັນວອຍໆບໍ່? ພໍແຮງແຫຼະເນາະ. ໂອ້ຍ ມັນຢາກມືດເດ້ພີ່ນ້ອງ. ເບິ່ງ ບ່າວຕູນຊິເອົາແພັດ ເປີດແພັດອັນໃຫ້ເບິ່ງກ່ອນ. ອໍ ຫຼາຍອີ່ຫຼີນີ້. ໃສ່ຫຍັງ? ໃສ່ໜໍ່ໄມ້ສົ້ມນຳບໍ່? ແມ່ນ. ຂຸດໄດ້ຂຸດດີເນາະ ເຈົ້າກໍເນາະ. ເຮົາໄປຫາຂຸດມັນກໍໄດ້ຢູ່ ພໍກິນຢາກໄດ້ຫຼາຍ ຍັງບໍ່ໄດ້. ໂອ້ ນີ້ກໍບໍ່ຕ່ຳກວ່າ 50-60 ແລ້ວປະຈັກນີ້ ບໍ່? ໂອ້ໂຫ ບໍ່ໄດ້ນັບ. ແຕ່ວ່າໄປຫາກໍພໍໄດ້ຢູ່ເນາະ. ໂດຍ. ແຕ່ວ່າແຖວນີ້ເພິ່ນກໍອັນນັ້ນຢູ່ບໍ່? ເພິ່ນຊື້ກັນຢູ່ບໍ່? ສົມມຸດວ່າເຮົາໃຫ້ຫຼາຍໆ ອອກໄປຂາຍຢູ່ນອກຫັ້ນ ເຂົາກໍຊື້. ເອົາໄປຂາຍຢູ່ພຸ້ນນະ. ແມ່ນ. ທາງເຂົ້າມານະ. ແມ່ນ. ແຕ່ບໍ່ໄດ້ອອກໄປຂາຍ. ບໍ່ໄດ້ອັນ ໄປອັນນັ້ນຕິ ບໍ່ໄດ້ເອົາໄປຂາຍຕິ ໄລ່ມັນມີແຕ່ມາກິນນີ້ແຫຼະເນາະ. ແມ່ນ. ອໍ ດີແລ້ວພີ່ນ້ອງເອີຍ ມີຈິຫຼົງຈິລໍ ພໍໄດ້ຂົ້ວກິນ. ນອກຈາກຂົ້ວນີ້ ມີເມນູຫຍັງແດ່ນີ້? ຈັກເຮັດແມ່ນຫຍັງ ເຂົາໃສ່ໝາກ ໝາກຫຸ່ງ ຫຼືວ່າໃສ່ໝາກຜັກ. ແກງບໍ່? ໂດຍ ບ່າວຍາວ. ສະໝັກນິດບໍ່? ລາຍເດືອນບໍ່? ມັນມີ 200 ແມ່ນ ດອກຈັນ 209 ດອກຈັນ 200 ສີ່ຫຼ່ຽມ 200,000 ກີບ ໄດ້ຢູ່ໂຕນັ້ນ ຊິພໍໄດ້ຢູ່. ແກງ ເມນູ ປົ່ນເດ້. ປົ່ນຫຍັງ? ປົ່ນຈິລໍ. ເອົາຂົ້ວຊີ້ ແລ້ວກໍຕຳ ແລ້ວກໍໃສ່ນ້ຳໜ້ອຍໆ ຫັ້ນນະ. ເຄີຍຢູ່ບໍ່? ເຄີຍ. ເຄີຍຢູ່. ແຊບໄດ໋ນະເນາະ. ເອົາໄປຈ້ຳກັບໜໍ່ໄມ້ເນາະ. ເອີ ນັ້ນແຫຼະ. ໂອ້ ຄັກໆ ຊັ້ນ ກິນຄືກັນ. ໃສ່ຟັງເວົ້ານີ້ນະ. ໃຜລະ? ຢາໂຈ. ວ່າແນວໃດ? ວ່າແມ່ບອກໃຫ້ມາເຂົ້າ. ໂອ້ ມາແລ້ວ. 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 ມາແຕ່ ຕັ້ງແຕ່ເມືອແຕ່ຫາໜໍ່ໄມ້. ບໍ່? ມາຈັກຖ້ວຍແຕ່ລະເທື່ອ? ສອງຖ້ວຍ. ສອງຖ້ວຍ. ໂດຍ ໂລປາຍພຸ້ນເດ້ນະເນາະ. ເຮັດຮຽບຮ້ອຍແລ້ວບໍ່ ຮັງໄກ່ນະ? ໂດຍ. ຮຽບຮ້ອຍແລ້ວ. ໂດຍ. ເກັບຂຶ້ນແລ້ວບໍ່ ໄຂ່ມັນນະ? ເກັບແລ້ວ. ຮູ້ຢູ່ວ່າເປັນແມ່ໃດ? ບໍ່ຮູ້. ບໍ່ຮູ້ຢູ່. ໂດຍ. ແມ່ນຫຍັງພີ່ນ້ອງ ມື້ວານນີ້ແຫຼະ ບ່າວຕູນຍ່າງໄປເບິ່ງພັດ ອັນ ເຫັນໄຂ່ຢູ່ພື້ນຂີ້ດິນນັ້ນກອງຄໍລໍຢູ່. ເຮັດແລ້ວຮຽບຮ້ອຍເນາະ. ໂດຍ. ເອົາ ດຽວຈັກໜ້ອຍລົງໄປເບິ່ງອີກເທື່ອໜຶ່ງພີ່ນ້ອງ. ພໍດີກະທາງນ້ອງກໍຍັງບໍ່ຮູ້ຊ້ຳວ່າຊິເປັນແມ່ໃດ. ໂດຍ. ຄືວ່າຕິຊິເປັນແມ່ເຖົ້າເນາະ. ບໍ່. ເອີ ຄືເປັນແມ່ສາວຫັ້ນຕົວະເນາະ. ແມ່ນ. ເອີ ເພາະວ່າຈະເຮັດໄດ້ຈັກຮັງແລ້ວນະ? ສອງຫຼືວ່າສາມ. ສອງຮັງ. ປະມານສາມ. ສາມຮັງ. ສອງຫຼືສາມ ຍັງບໍ່ ໃຜເປັນຄົນເຮັດນະ? ຮະ? ແມ່. ແມ່. ນ້ອງໄປຫາໜໍ່ໄມ້ມື້ເຊົ້ານີ້ ໄປແຕ່ເຊົ້າ. ໂອ້ ປ່ຽນກັນເນາະ ພໍໄດ້ຊ່ອຍກັນນັ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍ. ກັບພີ່ນ້ອງເພິ່ນກໍຊົມຫຼາຍແຫຼະ FC ເພິ່ນວ່າຄ້າຍໆຄືກັນກັບນ້ອງກຶ ຫຼືວ່ານ້ອງພອນນີ້ແຫຼະ ກິລິຍາ ມາລະຍາດ ນິໄສ ວ່າຊັ້ນສາ ຄ້າຍໆກັນ. ນ້ອງກຶບ້ານໃດ? ຄົນຢູ່ບ້ານເທີມໃຫຍ່ ຢູ່ແຖວພະລານພຸ້ນລະ. ອັນນັ້ນກະທາງທີມງານອ້າຍນີ້ແຫຼະ ເຮັດເຮືອນໃຫ້ແລ້ວຮຽບຮ້ອຍແລ້ວຫັ້ນນະ. ກະຄຳນ້ອງໄດ້ເບິ່ງກະຊິເຫັນຢູ່ດອກ ທາງອ້າຍເຂົ້າໄປດຸຢູ່ຫັ້ນນະ. ກໍຊິວ່ານີ້ ຍັງຄືນ້ຳຄືນັ້ນບົກເທີ ໃສ່ນ້ຳຫຼາຍດີນະ ອັນນີ້ນະ. ອໍ ມັນຊິບໍ່ແມ່ນແກງເອົາຊິບໍ່ນ້ອງ? ໂອ້ ໂອ້ ພໍແລ້ວນະ ສຸກ. ສຸກແລ້ວບໍ່? ສຸກແລ້ວ. ຂົ້ວໃສ່ໜໍ່ໄມ້ສົ້ມໄດ໋ພີ່ນ້ອງ. ພໍແລ້ວ. ພໍແລ້ວບໍ່? ພໍແລ້ວ. ປົງໂລດແຫຼະ ຄຳພໍແລ້ວກໍໄດ້. ພີ່ນ້ອງເພິ່ນກໍວ່າ ໂອ້ຍ ບ່າວຕູນມາອີກແລ້ວ ມາຫາຜົວໃຫ້ນ້ອງເພິ່ນອີກຄົນບໍ່ ວ່າຊັ້ນ. ອັນນີ້ບ່າວຕູນເວົ້າ ເວົ້າແລ້ວເວົ້າອີກ ພີ່ນ້ອງເອີຍ ເລື່ອງຄູ່ເລື່ອງຄີງນີ້ ບ່າວຕູນບໍ່ໄດ້ຂໍສະໜັບສະໜູນ ບ່າວຕູນບໍ່ກ່ຽວເດີພີ່ນ້ອງເດີ. ອັນເລື່ອງນີ້ບ່າວຕູນບໍ່ເຫັນນຳເດັດຂາດໃນເລື່ອງຕົວນີ້ນະ. ກິນເຂົ້າເລີຍບໍ່? ຮະ? ກິນເຂົ້າເລີຍບໍ່? ແໜ້ນມາໄດ້ໃດລະ ອ້າຍກິນມາອີ່ມແລ້ວໃດ. ກິນເຂົ້າກ່ອນ ກິນຊິເນາະ. ໂອ້ຍ ນີ້ແຫຼະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ມາຍາມໃດຫາກັບເຂົ້າກັບນ້ຳສູ່ກິນຍາມນັ້ນ. ໄປ ດຽວເຂົ້ານາອ້າຍສຸກແລ້ວ ຈັ່ງເມືອກ່ຽວເຂົ້າຊ່ອຍອ້າຍເດີ. ໂດຍ. ຍັງບໍ່ທັນສຸກຢູ່ກໍມັນນີ້ ຫາພາເຂົ້າພານ້ຳມາສູ່ກິນແລ້ວວ່າຊັ້ນ. ບັດນີ້ແຫຼະອ້າຍຊິບໍ່ໄດ້ເຂົ້າມາ ອັນນີ້ໃດ ໜໍ່ໄມ້ຍັງບໍ່ທັນສຸກ. ຕົ້ມບໍ່ນະ? ໂດຍ. ໂອ້ ຍັງບໍ່ທັນສຸກ. ຍັງບໍ່ທັນສຸກຢູ່. ຄ້າງໄວ້ຕໍ່ອີກບໍ່? ໂດຍ. ເປັນຫຍັງຕ້ອງເອົາອັນຖົງຢາງຄຸມມັນຫົວເພິ່ນໄວ້? ໃຫ້ມັນສຸກໄວເລີຍ. ໂອ້ ແບບວ່າອາຍມັນເທົ້າຂຶ້ນມາແລ້ວກໍແມ່ນ ແມ່ນ ເອົາຄວາມຮ້ອນຫົ່ມຢູ່ໃນຫັ້ນເນາະ. ແມ່ນ. ໂອ້ ເພາະວ່າມັນຍາວແດ່ເນາະ ກໍຊິວ່ານີ້ຕັ້ງລົງ ຕັ້ງລົງເລີຍຫັ້ນນະ. ໄປຊັ້ນ ເທົ່ານັ້ນແຫຼະ ເຂົາວ່າເພິ່ນກໍຈັກຊິວ່າຈັ່ງໃດພີ່ນ້ອງ ຫາກະມາເນາະ ກິນນີ້ແຫຼະພີ່ນ້ອງເອີຍ ພໍເປັນຮີດເປັນຄອງເຮັດໄດ້ເດ້ ດຽວຊິເສຍນ້ຳໃຈນ້ອງເພິ່ນ. ຄືຈັ່ງຊີ້ແຫຼະ ໜໍ່ໄມ້ນີ້ ເບິ່ງແດ່ ຕັ້ງອົກຕັ້ງໃຈໄປຫາໃຫ້ແຕ່ເຊົ້າ ຂອງຝາກຂອງຕ້ອນ ໃຫ້ກັບທາງບ່າວໄດເນາະ ແຕ່ວ່າບ່າວໄດສົງໄສຍາກແຫຼະ ແລ້ວກໍໄດ້ບໍ່ໄດ້ແວະເຂົ້າມາເອົາຊ້ຳ. ໂອ້ ເອົາ ດຽວອ້າຍລົງມາຖ້າຂ້າງລ່າງພີ້ເດີ. ໂດຍ. ໃຫ້ນ້ອງເພິ່ນຕັກກ່ອນພີ່ນ້ອງເອີຍເນາະ. ອຶບ ໂອ້ຍ ມາອີກແລ້ວບ່າວຍາວເອີຍ. ເຈົ້າ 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 ແປັບໜຶ່ງເດີ. ໂອ້ ຈິລໍ ເບິ່ງແດ່ພີ່ນ້ອງ. ລຸງເຮີມເດ້ ກັບບ່າວບຸນບ້ານປ່ານີ້. ລຸງເຮີມ ບ່າວບຸນບໍ່? ໂດຍ. ພຸ້ນແຫຼະ ເອິກແມ່. ລຸງເຮີມ ບ່າວບຸນ ມາກິນເຂົ້າ. ມາເດີ ເຮີ້ຍເດີ ມາກິນເຂົ້າ. ມາກິນເຂົ້າເດີ ນ້ອງເພິ່ນຫາສູ່ກິນ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ທຸກຄັ້ງເດ້ ບໍ່ແມ່ນວ່າເອົາແຕ່ໜ້າກ້ອງເດ້ ຫຼັງກ້ອງກໍຄືກັນ ສຳຜັດໄດ້ເລີຍ. ຫັນໃສ່ທາງບ່າວຍາວນີ້ບໍ່ເນາະ ຈະແມ່ນເນາະ. ເຂົ້າໃຈ. ເຂົ້າອົກເຂົ້າໃຈໃສ່ອີ່ຫຼີນີ້ ສີກອອກໂລດເຖົ້າເອີຍ. ບໍ່ສີກເດ້. ສີກໂລດນະ. ທັນໄດ້ແລ້ວ. ສີກໂລດ ສີກໂລດ. ບໍ່. ສີກໂລດ ຍັງບໍ່ແລ້ວຢູ່ບໍ່? ສະບາຍດີບ່າວຍາວ. ບໍ່ ລຸ້ນ ລຸ້ນ ລຸ້ນ. ຕົວເລກຍັງເຫັນນີ້ ຄືຈັ່ງວ່າຫຼາຍແທ້. ຫົກໂຕເດ້. ຫົກໂຕ ສີ່ໂຕ ລາງວັນທີໜຶ່ງ. ສາມໂຕ ລາງວັນທີໜຶ່ງ. ປາດໂທ້ ຄຳວ່າເຂົ້າເຕັມລຳນີ້ເຮັດໄດ້ 800 ລ້ານ. ໂອ້ຍ ຂ້ອຍຊິເອົາໂຕລະ 2,000 ເອົາ ພໍກີບແມ່ນ. ຄັກແນ່ອີ່ຫຼີ. ກະ 2 4 6 8 10 12 4 6 8 20 ພັນ. ພັນ ເອົາໄວ້ 20 ພັນກີບ ກີບ ສ່ຽງເບິ່ງເນາະ ສ່ຽງເບິ່ງເທື່ອພຸກມາ. ເວົ້າບໍ່ຊ່າງເລີຍເນາະ. ໂອ້ ສາຍເຫຼີມເລີຍເຮັດ. ໂອ້ຍ ສາທຸແຫຼະ ແຕກໂຕະ. ເຈົ້າຊິບໍ່ເຜື່ອແຜ່ຂ້ອຍແດ່ບໍ່? ຮະ? ເຈົ້າສົມມຸດວ່າຖືກມານີ້ ໃຫ້ແສນໜຶ່ງໄໝ? ແສນໜຶ່ງ. 400 ລ້ານ 800 ລ້ານຫັ້ນເດ້. ເອົ້າ ຂ້ອຍກໍຊິບໍ່ ມັນຊິບໍ່ພໍໂຟວິນຂ້ອຍເດ້. ໂອ້ ເອົາ ບໍ່ໄດ້ພໍເລີຍ ບໍ່ພໍບໍ່ເຮີ້ຍ. ພໍຢູ່ ພໍດີ ບໍ່ ພໍດີ ທຳມະດານະ. ຕາຍ ຕົກເປັນເງິນໄທກໍລ້ານປາຍພຸ້ນບໍ່? ລ້ານປາຍ. 400 ລ້ານນີ້ກໍແທ້ ມີແຕ່ 6 7 ແສນໜຶ່ງ. ເອີ ໂຊເນາະ ບາງເທື່ອເພິ່ນກິນພາສີເຮົາອີກເດ້. ມາເຈາະເຈີເພິ່ນເອົາບອຍຕະກີ້ມັນ. ເອີ ບໍ່ພໍເຈົ້າໂຟວິນ ບໍ່ ສາຍຢາແລ້ວ ສາຄຳເວົ້ານັ້ນນະ ມີແຕ່ວ່າຊິຂໍສ່ຽງນຳຫັ້ນແຫຼະເດີ. ເຈົ້າດາວ ເຈົ້າດາວ ແບ່ງໃຫ້ກັນແດ່ເດີ. ເອີ້ນແມ່ ເອີ ມາເດີໝູ່ຄູ່ເດີ ກິນເຂົ້າກິນນ້ຳເດີ. ມາເລີຍຕິ ເຮັດໄດ້ນ້ອງເພິ່ນຫາມາສູ່ກິນນະ. ໄປໃສ ລາວມາໃສທາງຕູ້ແມ່ນັ້ນ? ມາແຕ່ຕັກນ້ຳ. ເອີ ມາແມ່ ນ້ຳກິນບໍ່? ໂອ້ຍ ລູກເອີຍ ມາບຸດ ມາກິນເຂົ້າ. ເອີ້ນເອົາລະໄປ. ເອີ ໄປ ໄປຊັ້ນນັ້ນ ໄປເອີ້ນເພິ່ນມາຊັ້ນເດີ. ໃຜເວົ້າຄືນ້ອງພອນ? ເອີ ບໍ່ແມ່ນ ບໍ່ຄື ບໍ່ແມ່ນ ບໍ່ໄດ້ໝາຍຄວາມວ່າໜ້າຕານະຄື ແຕ່ວ່ານິໄສ ກິລິຍາມາລະຍາດຫັ້ນນະ. ເອີ ຜູ້ນ້ອງເພິ່ນກໍອັດທະຍາໄສດີ ຈັກມີນ້ຳຈິດນ້ຳໃຈຈັ່ງຊີ້ນະ. FC ພີ່ນ້ອງເພິ່ນຄອມເມັນເຂົ້າມາ ປະມານນັ້ນ ບໍ່ຍາວ. ແຕ່ວ່າໂຄງໜ້ານີ້ກໍບໍ່ຄືປານໃດແຫຼະ ມັນຄົນລະພິມຄົນລະແບບ ຄົນລະຢ່າງເນາະ. ເພິ່ນກິລິຍາມາລະຍາດເພິ່ນ ທາງນ້ອງເພິ່ນຫັ້ນນະ. ເອົາ ພີ່ນ້ອງເອີຍ ກໍນີ້ແຫຼະເປັນນ້ຳຈິດນ້ຳໃຈ ກໍຈັ່ງວ່ານັ້ນເນາະ ກັບເຂົ້າກັບນ້ຳວ່າຊັ້ນ. ນີ້ຝາເຮືອນລາວ ຫຼາຍຜູ້ຫຼາຍຄົນ FC ກໍ ໂອ້ຍ ວິງວອນຜູ້ໃຫຍ່ຊ່ອຍແປ້ນຝາ ຫຼືວ່າສ້ອມແຊມເຮືອນນ້ອງເພິ່ນແດ່ເດີວ່າຊັ້ນ. ມັນກະພວກໂຄງໄມ້ໂຄງຕອກກະດີເບິດວ່າຊັ້ນເນາະ. ກະແມ່ນຢູ່ພີ່ນ້ອງເອີຍ. ເຮົາມີແຕ່ຕົກແຕ່ງໃສ່ບານປະຕົງປະຕູນິດໆໜ້ອຍໆນີ້ກະແມ່ນໄດ້ນະ ເພາະວ່າທາງອັນນີ້ນະແມ່ນໄມ້ຕອກຂອບຕານີ້ຖືວ່າແໜ້ນໜາແຂງແຮງດີເນາະ. ບໍ່ຕຸນບໍ່? ບໍ່ຫຼຸດບໍ່? ບໍ່ ຮະ? ບໍ່ຫຼຸດບໍ່? ບໍ່ຫຼຸດເດ້. ບໍ່ຫຼຸດເນາະ. ແມ່ນ. ອ່ະ ດຽວໃຫ້ທາງນ້ອງເພິ່ນມາກ່ອນ ດຽວຊິເອົາຂະໜົມໃຫ້ນ້ອງເພິ່ນກ່ອນ. ບໍ່ໄດ້ໄດ້ບໍ່ຍາວ ມາແບບຊີ້ມາລູນີ້ ຂ້ອຍຊິຊື້ເຂົ້າມານຳບັດ. ແມ່ນບໍ່? ເພິ່ນຊິວ່າບໍ່? ຢ້ານໃດ ຊິໄດ້ນີ້ ເພິ່ນຫາມາສູ່ກິນຢູ່ເລື້ອຍໆ ເຮົາກໍຊື້ມາສົມທົບນີ້ແຫຼະ. ກໍມານີ້ນະ. ເອີ ມາເດີ ມາເດີ. ຂ້ອຍລະລືມ ລຸງເອີຍ ລືມຊື້ເຂົ້າເຂົ້າມາ. ໂດຍ ສະບາຍດີ ສະບາຍດີລຸງ ສະບາຍດີ. ປາດ ຈິດຫຼໍ່ມີແຕ່ໂຕໄຂ່ໆແທ້ນະບໍ່? ເອົ້າ ຂ້ອຍຍັງເວົ້າຢູ່ ພີ່ນ້ອງເອີຍ ທາງແມ່ລາວນະໄປຂຸດມື້ເຊົ້ານີ້ ທາງນ້ອງໄປຫາໜໍ່ໄມ້. ແມ່ນ້ອງນີ້ນີ້ເດ້. ແຊບບໍ່ເຮີ້ຍ? ຂົ້ວກັບມືໄດ້ແລ້ວນະ. ເພິ່ນຂົ້ວຈິດຫຼໍ່ແບບໃດ ເພິ່ນຄືແຊບຫວາ? ຂົ້ວຈິດຫຼໍ່ແບບໃດວ່າຊັ້ນ? ບ້ານເຈົ້າຂົ້ວຈິດຫຼໍ່ແບບໃດນະຄືແຊບ? ໃສ່ບັກເຜັດນຳບໍ່? ໃສ່ບັກເຜັດແລ້ວເກືອປົງນົວ. ແໝ ເອົາ ກິນຊັ້ນເຮີ້ຍ ໜໍ່ໄມ້ສົ້ມນຳໄດ໋ ສູດເດັດເພິ່ນນະເນາະ. ມັນແມ່ນໝ່ອງນີ້ແຫຼະຂ້ອຍວ່າ ໂຕແຊບເພິ່ນຕິ. ໂອ້ຍ ບໍ່ຍາວຈະກິນຫຍັງນະ. ຍາວປານຫາງວ່າວ. ແຕ່ວ່າອ້າຍຂົ້ວຈິດຫຼໍ່ຂົ້ວນັ້ນແຫຼະ ມີແຕ່ເກືອແປ້ງນົວຊີ້ແຫຼະ ບໍ່ໄດ້ມີໝາກພິກ ບໍ່ໄດ້ ເອີ ບໍ່ໄດ້ມີອັນໜໍ່ໄມ້ສົ້ມ ໜໍ່ໄມ້ສົ້ມໃດ໋. ມາບຸນ ບໍ່ມີ ບໍ່ມີ. ມາເດີ ມາເດີ ພີ່ນ້ອງເອີຍ. ເອີ ມາເດີ. ສະບາຍດີ ສະບາຍດີ ບໍ່ບຸນ ສະບາຍດີ. ໂອ້ຍເນາະ. ເອີ ເອົາ ຊັ້ນມີແຕ່ວ່າປິດຄລິບກ່ອນໄດ໋ບາດນີ້ເດີ. ປິດຄລິບບໍ່? ເອີ ຊິເອົາຂະໜົມເນາະ ບໍ່ ກະຍັງບໍ່ທັນນຳດອກ. ໄປໆ ພີ່ນ້ອງ ຢູ່ດີມີແຮງເດີ ກິນເຂົ້າກິນນ້ຳກ່ອນບາດນີ້. ບໍ່ກິນກະຈັ່ງໃດ ນ້ອງເພິ່ນຫາມາ ພີ່ນ້ອງ ໃຫ້ກິນໄດ້ ພໍເປັນວິທີເນາະ. ໄປ ຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ບ່າວຕູນເວົ້າຜິດພາດປະການໃດ ຫຼືບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ທາງບ່າວຕູນກະກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີ ພີ່ນ້ອງເດີເນາະ. ພົບເຈີກັນຄລິບໜ້າ ຢູ່ດີມີແຮງ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງ ໄປ.